ສະບາຍດີ. ອ້າວ ມື້ນີ້ກໍອາກາດໜາວໆ ກໍພໍດີເໝາະເຈາະເລີຍ ເຮັດຂະໜົມເຜົາຄຸມໄພຈັ່ງຊີ້ ມັນພໍດີເລີຍພີ່ນ້ອງ ເຫັນບໍ່? ຊິນຸ່ງເສື້ອສັ້ນກໍໜາວ ຊິນຸ່ງເສື້ອເຍີກໍຄຸງມະຍຸມະຍະແບບນີ້ແຫຼະພີ່ນ້ອງເອີຍ. ເຮັດຂະໜົມໂຕນີ້ຕ້ອງໄດ້ເຜົາໄຟເດ້ ຍາມຮ້ອນກໍຮ້ອນໜາຢູ່ເບິ່ງໆຢູ່ ແຕ່ພໍດີອາກາດໜາວພໍດີ ພໍດີໜ້າອ່ອນມອງຫ້ອງ ພີ່ນ້ອງເອີຍ. ເຮັດຂະໜົມດອກໄມ້ເນາະ ຫຼາຍຄົນຖາມມາ ບອກສູດແປ້ງແດ່. ໂອເຄ ບໍ່ໄດ້ຍາກເນາະ ສ່ວນຍັງບໍ່ຄ່ອຍມີເວລາພາເຮັດ. ມື້ນີ້ກໍເຮັດກັບພິທີຕີແປ້ງອີ່ຫຍັງກໍກົດເຮັດຮຽບຮ້ອຍ ຖ່າຍຮຽບຮ້ອຍ ບັງເອີນລືມກົດກ້ອງ ກໍເລີຍບໍ່ໄດ້ ກໍບໍ່ເປັນຫຍັງ ແຊັດມາ ສາວແຍງບອກໃຫ້ກໍໄດ້ເດີ ເຮັດແບບໃດມັນຈັ່ງງາມ ເຮັດແນວໃດມັນຈັ່ງພໍດີຈັ່ງແຊບ ກໍແຊັດມາ ສາວແຍງບອກຫຼັງໄມໃຫ້ກໍໄດ້. ແລ້ວມື້ໜ້າສາວແຍງເຮັດຄລິບມື້ ແລ້ວສາວແຍງຊິຖ່າຍລະອຽດເວລາຕີແປ້ງໃຫ້ເບິ່ງມື້ກໍໄດ້ເນາະພີ່ນ້ອງເນາະ. ບໍ່ໄດ້ຍາກ ມີໄຂ່ ສາວແຍງຊື້ນະ ມີໄຂ່ ມີນ້ຳຕານ ມີແປ້ງເຂົ້າຈ້າວ ມີກະທິ ແລ້ວກໍເກືອ ກໍເທົ່ານັ້ນເດີພີ່ນ້ອງເດີ ບໍ່ໄດ້ໃສ່ອີ່ຫຍັງຫຼາຍ. ຢາກໃຫ້ແຊບເຮົາກໍກະເອົາປະລິມານ ແບບວ່າຢາກໃຫ້ງາມປະມານໃດກໍກະເອົາພີ່ນ້ອງ. ອັນທີ່ສຳຄັນຢາກໃຫ້ດອກງາມນະ ຢ່າເຮັດແປ້ງແຫຼວຫຼາຍເດີ. ສາວແຍງກໍເຮັດຕີໄປຕີມາ ເຮັດຂຸ້ນ ເຮັດແຫຼວ ເຮັດພໍດີກໍເຮັດລົງໄປໝົດເນາະ. ຖ້າຢາກໃຫ້ງາມກໍເຮັດແປ້ງຂຸ້ນໜ້ອຍໜຶ່ງພີ່ນ້ອງ ຂຸ້ນໜ້ອຍໜຶ່ງ ແລ້ວມັນແບບ ຈະເຫັນດອກມັນຈະຕັ້ງ ກີບມັນຫັ້ນນະ ກີບມັນຈະຕັ້ງ ຈະງາມ ໄດ້ຮູບໄດ້ຊົງດີ. ຖ້າວ່າເຮັດແປ້ງແຫຼວເກີນໄປ ເວລາເຮົາທອດແລ້ວມັນບາງ ມັນບໍ່ຢູ່ຊົງ ແລ້ວເຮັດໃຫ້ດອກກີບມັນເລະລົງມາ ແລ້ວແບບເປັນເຕື່ອຍຢູ່ນະພີ່ນ້ອງ. ສາວແຍງກໍລອງມາຫຼາຍແລ້ວ ກໍເລີຍຮູ້ຈັກເນາະ. ຖ້າວ່າຄົນເຮັດເມີໆນີ້ ເປັນເລີຍ ມັນຄືບໍ່ຢາກທົກອອກຫັ້ນນະ ກໍຄືໄຂ່ບໍ່ພໍເດີພີ່ນ້ອງເດີ. ເອົາໄຂ່ໃສ່ເພີ່ມເນາະ ເອົາໄຂ່ໃສ່ເພີ່ມແລ້ວ ໂອ້ຍ ມີແຕ່ຈຸບລົງ ຈັບຫຼຸດ ຈັບຫຼຸດໂລດນະພີ່ນ້ອງ ມັນບໍ່ໄດ້ຕິດຈັກໜ້ອຍເນາະ. ຖ້າໄຂ່ບໍ່ພໍ ມີແຕ່ແປ້ງຊື່ໆນີ້ ມັນຕິດນະພີ່ນ້ອງເນາະ. ຕິດເຫຼັກນີ້ ມັນຈະບໍ່ຫຼຸດອອກຈາກເຫຼັກເລີຍ ມັນຈະມີຄວາມຫຍຸ້ງຍາກ ເຮົາຈະມາຄລີນ ມາແກະ ມາແກະຢູ່ເສຍເວລາເນາະ. ສະນັ້ນກໍເຮັດມາໝົດມາລອງເບິ່ງ ສາວແຍງກໍເຮັດເປັນເທື່ອທີສອງທີສາມນີ້ຊື່ໆ ແລ້ວນັ້ນກໍເຮັດກໍຄືວ່າສຳບາຍແລ້ວ ດຽວນີ້ຮູ້ຈັກຮູ້ເຈີມັນວ່າຊັ້ນຊະ. ທຳອິດກໍງາມແດ່ ບໍ່ງາມແດ່ ເຮັດໄປເຮັດມາ ໂອ້ ເຮົາໃສ່ແປ້ງໜາຂຶ້ນໜ້ອຍໜຶ່ງ ມັນລະກີບງາມຂຶ້ນເນາະ ວ່າຊັ້ນ ກໍເລີຍຮູ້ຈັກນະພີ່ນ້ອງເນາະ. ບາງທີຖາມຄົນອື່ນເຂົາອາດຈະບໍ່ບອກ ຢາກຮູ້ມາຖາມສາວແຍງນີ້ ຖ້າສາວແຍງເຮັດຫຍັງຂຶ້ນໄປ ມັນດີບໍ່ດີແບບໃດ ສາວແຍງກໍຈະບອກໝົດປຶກເລີຍ. ສາວແຍງຈະບໍ່ຫວງຄວາມຮູ້ ຈະບໍ່ຂີ້ຖີ່ຂີ້ຕັງອັນເລີພີ່ນ້ອງ. ຜູ້ໃດເຮັດໄດ້ລະເຮັດໄປໂລດພີ່ນ້ອງ ຂາຍໄດ້ເງິນ ສາວແຍງກໍດີໃຈ ມີອາຊີບຕິດໂຕ ເຮັດໃຫ້ຕົວເອງມີຢູ່ມີກິນ ບໍ່ມານັ້ນ ບໍ່ຫຍຸ້ງບໍ່ຍາກຄົນອື່ນ ສາວແຍງກໍດີໃຈຫັ້ນນະເນາະ. ຢາກໃຫ້ທຸກຄົນນັ້ນມີຄືກັນໝົດ ຢາກໃຫ້ຄົນຮູ້ເຮັດຮູ້ກິນ ຊ່ອຍກັນທຳມາຫາກິນ ບໍ່ໄດ້ເດືອດຮ້ອນຄົນອື່ນແລ້ວກໍພໍພີ່ນ້ອງເອີຍ. ຢາກຮູ້ໂຕໃດ ຢາກເອົາວິຊາໂຕໃດໄປສ້າງອາຊີບ ກໍສາມາດມາຖາມສາວແຍງໄດ້. ທຸກຂະໜົມ ທຸກເມນູທີ່ສາວແຍງເຮັດ ສາມາດໄປສ້າງອາຊີບ ຫາລາຍໄດ້ເສີມໄດ້ເລີຍເດີພີ່ນ້ອງເດີ. ຍາມບຸນຍາມງານ ບໍ່ບຸນຊ່ວງເຮືອ ບໍ່ບຸນອັນຫຍັງກະຢ່າພີ່ນ້ອງ ເອົາໄປເຮັດຂາຍໂລດ ຫຼືວ່າເຮັດເຊີຮ້ານ ເຮັດມັນນະ ເຮັດໄປສົ່ງຕາມຮ້ານນ້ອຍຮ້ານນີ້ ຢູ່ບ້ານເຮົານະພີ່ນ້ອງເອີຍ. ບໍ່ອຶດແຕ່ຄົນຊິຊື້ນະ ຄັນເຮັດດີເຮັດງາມເຮັດແຊບນະພີ່ນ້ອງ. ສ່ວນກະທິນະ ບໍ່ຈຳເປັນໃສ່ຫຼາຍກໍໄດ້ ມັນກໍແຊບຢູ່ແລ້ວ. ຖ້າຜູ້ໃດຢາກໃສ່ໃບເຕີຍກໍສາມາດໃສ່ໄດ້ເດີພີ່ນ້ອງເດີ ຫຼືຢາກໃສ່ກິ່ນຕ່າງໆກໍສາມາດໃສ່ໄດ້ ໃຫ້ມັນເພີ່ມຄວາມຫອມຂຶ້ນ ຫຼືວ່າຢາກໃສ່ເປັນສີຂຽວ ສີເຫຼືອງ ສີແດງ ກໍແລ້ວແຕ່ ປະສົມສີປະສົມອາຫານເຂົ້າໄປເນາະ. ແຕ່ວ່າສາວແຍງລອງແລ້ວ ໃສ່ສີນະບໍ່ງາມ. ບໍ່ງາມຍ້ອນວ່າຫຍັງ? ສີນະປະສົມເຂົ້າໄປມັນທອດ ທອດແລ້ວມັນເຮັດໃຫ້ສີມັນໄໝ້ ໄໝ້ມັນລະແບບສີມັນອອກບໍ່ເດັ່ນ ມັນບໍ່ຊັດເຈນ ກໍເລີຍເຮັດໃຫ້ບໍ່ງາມ ເຮັດໃຫ້ບໍ່ໜ້າກິນ ກໍເລີຍບໍ່ຕ້ອງໃສ່ສີຫຍັງ ໃຫ້ເອົາແບບນີ້ແຫຼະ. ເອົາແຕ່ສີແປ້ງມັນແຮມ ເອົາສີບຣາວ ສີເຫຼືອງ ເຫຼືອງແຮມນີ້ກໍງາມແລ້ວພີ່ນ້ອງ. ສະນັ້ນກໍເລີຍເຮັດແບບນີ້ດີກວ່າ. ຖ້າໃຜຢາກໃສ່ກິ່ນມະລິບໍ ກິ່ນວານີລາບໍ ກິ່ນໃບເຕີຍກໍສາມາດໃສ່ເຂົ້າໄປໄດ້ເລີຍ ເພີ່ມຄວາມຫອມຄວາມແຊບເຂົ້າໄປເນາະ. ອັນນີ້ກໍບໍ່ຍາກ ສາມາດມັກເພີ່ມມັກມັນເນາະ. ມາເຈົ້າມັກຫອມໄຂ່ຫຼາຍກໍສາມາດໃສ່ໄຂ່ເພີ່ມຂຶ້ນ ມັນກໍຈະເຮັດແປ້ງໃຫ້ເຮົາເປັນໂພງໆຂຶ້ນໜ້ອຍໜຶ່ງເນາະ. ອັນນີ້ມັນງ່າຍໆເດີພີ່ນ້ອງເດີ ເຮັດງ່າຍ. ສາວແຍງບໍ່ເຄີຍເຮັດ ຫາກໍມາເຮັດເທື່ອທີສາມນີ້ເນາະ. ໂຊກດີລູກຄ້າອໍເດີມາກໍເລີຍໄດ້ເຮັດ ຄັນບໍ່ມີຄົນອໍເດີມາກໍຊິບໍ່ໄດ້ເຮັດຈັກເທື່ອລະ. ຊື້ມາກໍມາຖິ້ມປະຄະເລງຢູ່ນັ້ນ ກໍບໍ່ໄດ້ເຮັດຈັກເທື່ອພີ່ນ້ອງ. ນີ້ລະພີ່ນ້ອງເອີຍເນາະ ຫຼາຍຄົນແຊັດມາ ບອກແດ່ ບອກແດ່ ໂອເຄ ແຊັດມາໄດ້ເລີຍເນາະ. ອັນຖ້າບໍ່ແຊັດມາຫຼັງບ້ານບໍ່ໄດ້ກໍແຊັດຄອມເມັນມາ ຖ້າບໍ່ເຫັນຄອມເມັນກໍແຊັດມາຫຼັງບ້ານ. ແຊັດບໍ່ໄດ້ກໍໂທມາຕາມເບີໂທນີ້ໄດ້ເລີຍ. ສາວແຍງຈະຂຶ້ນເບີໂທ ສ່ວນຫຼາຍເມັສເຊັນເຈີມັນບາງຄົນຈະເຂົ້າບໍ່ໄດ້ ເມັສເຊັນເຈີສາວແຍງກໍບໍ່ຮູ້ວ່າເປັນຫຍັງ ມັນບລັອກອີ່ຫຍັງໄວ້ ສາວແຍງກໍບໍ່ຮູ້ເນາະ. ລູກຄ້າຫຼາຍຄົນກໍຕິດຕໍ່ບໍ່ໄດ້ວ່າຊັ້ນຊະ. ກໍເພງສາວແຍງກໍຈະຝາກເບີໂທໄວ້ເດີ. ສົນໃຈຖາມອັນໃດກໍຖາມມາໄດ້. ສາວແຍງຍິນດີບອກສອນທຸກຄົນທຸກຢ່າງທີ່ວ່າຢາກຮຽນຮູ້ ຢາກເຮັດ ຢາກທົດລອງວ່າ ຫຼືວ່າຢາກກິນ ຢາກເຮັດຂາຍ ກໍແລ້ວແຕ່ ຖາມມາໄດ້ ຍິນດີຕ້ອນຮັບທຸກໆຄົນເດີ. ເຮັດແລ້ວ ແລ້ວກໍຈະເກັບໃສ່ຖົງມ້ຽນກ່ອນເນາະ. ຫຼັງຈາກຕອນເອົາໄປສົ່ງໃຫ້ລູກຄ້າ ສາວຍາງຈະມາເຈິບໆໃສ່ພະທາດນະ ໃສ່ພະທາດໃຫ້ເຕັມຖາດນັ້ນ ໃຫ້ມັນງາມໆ ແລ້ວກໍໄປສົ່ງໃຫ້ເຂົາເຈົ້າເລີຍ. ເພາະໂຕນີ້ຈະເປັນແບບລູກຄ້າອໍເດີມາພິເສດນີ້ເນາະ ເພິ່ນຈະອໍເດີມາຫຼາຍໆ ເປັນແບບສີ່ຖາດ ຫ້າຖາດບໍ່ ຈັ່ງຊີ້ນະ ກໍເຮັດໃຫ້ເພິ່ນຈະມີງອກມີງານອີ່ຫຍັງກໍໃສ່ຖາດເຈິບໄປ. ສະນັ້ນເຮົາຈະໃສ່ເລີຍບໍ່ໄດ້ເນາະ ເພາະວ່າອໍເດີມັນຊິດົມເຂົ້າ ມັນຊິບໍ່ກອບຫັ້ນນະ. ຕອນຊິໄປສົ່ງຈັ່ງຊິອອກມາເຈິບໃສ່. ຕອນນີ້ກໍຕ້ອງເກັບຄວາມກອບເອົາໄວ້ກ່ອນໃນຖົງນີ້ເລີຍ ນີ້ປະມານນີ້ເນາະ. ເອົາຖົງເຍີະໆມາໃສ່ໂລດເນາະ. ຖ້າວ່າເຮົາເຮັດບາງໂພດພີ່ນ້ອງ ຫຼືວ່າໃສ່ໄຂ່ຫຼາຍໂພດຫຍັງ ກໍຈະເຮັດໃຫ້ມັນແຕກ ມັນຜ່ອຍງ່າຍ ເຮົາລະມັດລະວັງຍາກຊີ້ເນາະ. ມາແຕະອີ່ຫຍັງຖືກກໍແຕກ ເຮັດຫຍັງຖືກກໍຜ່ອຍ ມັນກໍເຮັດໃຫ້ມັນບໍ່ເປັນດອກ ແລ້ວກໍບໍ່ງາມ. ສະນັ້ນ ເຮົາຕ້ອງປຸງແປງໃຫ້ມັນພໍດີພໍງາມ ບໍ່ແຂງເກີນໄປ ແລ້ວບໍ່ອ່ອນເກີນໄປ ໃຫ້ມັນພໍດີແຊບ ກິນແລ້ວກໍຮູ້ສຶກວ່າຕິດໃຈປະມານນີ້ເນາະ. ສາວຍາງກໍຫາກໍເລີ່ມປັບປຸງ ປັບໄປໃຫ້ ໄປຕ້ອນຜູ້ນັ້ນຜູ້ນີ້ ແຕ່ຄົນກໍ ໂອ້ ຜູ້ໃດເຮັດອັນນີ້ແຊບເນາະ. ແຕ່ເຮົາ ຕອນເອົາໄປໃຫ້ເຂົາ ບໍ່ຕ້ອງເວົ້າວ່າເຮົາເຮັດເດີ ເຂົາຈະບອກເຮົາດ້ວຍຄວາມຈິງໃຈພີ່ນ້ອງ. ມີເທື່ອບອກເຂົາວ່າເຮົາເຮັດ ແລ້ວເຂົາຈະເກງໃຈ ບໍ່ແຊບເຂົາກໍຊິຍ້ອງວ່າແຊບໄດ໋ພີ່ນ້ອງ. ສະນັ້ນບໍ່ຕ້ອງເວົ້າວ່າເຮົາເຮັດ ຕອນເອົາໄປໃຫ້ຜູ້ນັ້ນຜູ້ນີ້ຊີມວ່າ ໂອ້ ຂ້ອຍຊື້ມາແຊບບໍ່ ເວົ້າໂລດ ຂອງຜູ້ອື່ນເຮັດ ແລ້ວເຂົາຈະຕອບ ເຂົາຈະຕຳໜິຕິຕຽນເຮົາມາດ້ວຍຄວາມຈິງໃຈ. ສະນັ້ນ ບໍ່ຊັ້ນເຂົາຈັ່ງບໍ່ໄດ້ຍ້ອມແມວຫັ້ນນະເນາະ ວ່າເຂົາຍ້ອງເຮົາ. ມີເທື່ອເຮົາໄປໃຫ້ເຂົາກິນຫຼ້າ ເຂົາກໍວ່າ ເອີ ແຊບຊີ້ເດ້ ຊີ້ນະ. ເຂົາເກງໃຈເຮົານີ້ໂຕໜ້ານະ. ສະນັ້ນບໍ່ຕ້ອງບອກວ່າເຮົາເຮັດ ຕ້ອງວ່າເອົາທີ່ອື່ນມາ ຄັນຢາກຮູ້ວ່າເຂົາຊິຍ້ອງເຈົ້າແທ້ຫຼືບໍ່ ອີ່ຫຍັງປະມານນີ້ນະ. ໂອເຄ ຢາກຮູ້ກໍແຊັດມາໄດ້ເດີ ຫຼືວ່າໃຜເຮັດເປັນແລ້ວກໍຖ່າຍໃຫ້ມາເບິ່ງແດ່ນະ. ກໍຫຼາຍຄົນເຮັດເປັນຢູ່ ຂະໜົມໂຕນີ້ມັນບໍ່ຍາກເນາະ ເຮັດໄດ້ງ່າຍໆ. ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ ທຸກທ່ານທີ່ຕິດຕາມຮັບຊົມເນາະ. Thank you.